ກອງປະຊຸມຮ່ວມມືການລົງທຶນການຄ້າ ແລະ ການທ່ອງທ່ຽວ ຊຸກຍູ້ການເຊື່ອມຈອດແນວທາງເສດຖະກິດຕາເວັນອອກຕາເວັນຕົກ ປີ 2026 ຈັດຂຶ້ນທີ່ແຂວງຈຳປາສັກ. ວັນທີ 3 ເມສາ 2026 ໄດ້ຈັດກອງປະຊຸມຮ່ວມມືການລົງທຶນການຄ້າ ແລະ ການທ່ອງທ່ຽວ ຊຸກຍູ້ການເຊື່ອມຈອດແນວທາງເສດຖະກິດຕາເວັນອອກຕາເວັນຕົກ ປີ 2026 ຈັດຂຶ້ນຢູ່ທີ່ແຂວງຈຳປາສັກ ໂດຍການຮ່ວມມືກັນຂອງແຂວງຈຳປາສັກ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ນະຄອນດານັງ, ສາທາລະນະລັດສັງຄົມນິຍົມຫວຽດນາມ ແລະ ກົງສູນໃຫຍ່ແຫ່ງ ສສ ຫວຽດນາມ ປະຈຳສີ່ແຂວງພາກໃຕ້ລາວ. ກອງປະຊຸມຈັດຂຶ້ນຢູ່ທີ່ໂຮງແຮມຈຳປາສັກແກລນ ນະຄອນປາກເຊ ໂດຍການເຂົ້າຮ່ວມຂອງທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານພັກແຂວງຈຳປາສັກ, ທ່ານ ເລ ງອກກວາງ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາພັກນະຄອນດານັງ, ທ່ານ ດາຍ ທາຍ ງອກ ກຳມະການສູນກາງພັກຄອມມູນິດຫວຽດນາມ, ເລຂາພັກແຂວງຍະລາຍ, ທ່ານ ບຸນໂຈມ ອຸບົນປະເສີດ ກຳມະການສູນກາງພັກປະຊາຊົນປະຕິວັດລາວ, ເລຂາພັກແຂວງສະຫວັນນະເຂດ, ທ່ານ ດາວວົງ ພອນແກ້ວ ກຳມະການສູນກາງພັກປະຊາຊົນປະຕິວັດລາວ, ເລຂາພັກແຂວງສາລະວັນ, ທ່ານ ນາງ ຫງວຽນ ມິນຮັງ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງ ສສ ຫວຽດນາມ, ທ່ານ ນາງ ຕາ ເຟືອງ ຍຸງ ກົງສູນໃຫຍ່ແຫ່ງ ສສ ຫວຽດນາມ ປະຈຳພາກໃຕ້ລາວ, ພ້ອມດ້ວຍບັນດາຜູ້ຕາງໜ້າຈາກນະຄອນເວ, ແຂວງອານຢາງ ແລະ ແຂວງກວາງງາຍ. ນອກຈາກນີ້ຍັງມີສະມາຄົມທ່ອງທ່ຽວດານັງ, ສະມາຄົມໂລຈິສຕິກດານັງ, ສະມາຄົມນັກທຸລະກິດໜຸ່ມນະຄອນດານັງ, ສະມາຄົມວິສາຫະກິດຫວຽດນາມຢູ່ພາກໃຕ້ ສປປ ລາວ, ຫ້ອງການຜູ້ຕາງໜ້າພະແນກອຸດສາຫະກຳ ແລະ ການຄ້າບັນດາແຂວງນະຄອນຂອງຫວຽດນາມປະຈຳພາກໃຕ້ລາວ, ບັນດາວິສາຫະກິດລາວ, ຫວຽດນາມ ແລະ ໄທ, ບັນດາອົງການສື່ມວນຊົນສາກົນ, ສື່ມວນຊົນຈາກລາວ ແລະ ຫວຽດນາມກໍເຂົ້າຮ່ວມ. ໃນໂອກາດກ່າວຕ້ອນຮັບແຂກທີ່ມາຮ່ວມກອງປະຊຸມ, ທ່ານ ອະລຸນໄຊ ສູນນະລາດ ກຳມະການສູນກາງພັກປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານພັກແຂວງຈຳປາສັກ ກໍໄດ້ມີຄຳເຫັນວ່າ, ໃນນາມຕາງໜ້າໃຫ້ຄະນະພັກ, ຄະນະກຳມະການປົກຄອງ ແລະ ປະຊາຊົນລາວບັນດາເຜົ່າຊາວແຂວງຈຳປາສັກ ມີຄຳເຫັນວ່າ ເວທີປາໄສໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນຫຼາຍ, ເປັນເວທີແຫ່ງການສົນທະນາ, ປຶກສາຫາລື, ແລກປ່ຽນຂໍ້ມູນຂ່າວສານຕ່າງໆ ລະຫວ່າງພາກລັດ, ພາກທຸລະກິດ ແລະ ບັນດາການທົບທວນຄືນຜົນການຈັດຕັ້ງປະຕິບັດການຮ່ວມມືໃນໄລຍະຜ່ານມາ. ລະຫວ່າງແຂວງຈຳປາສັກກໍຄືບັນດາແຂວງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບບັນດາແຂວງນະຄອນຂອງສາທາລະນະລັດສັງຄົມນິຍົມຫວຽດນາມ ແລະ ຈັງຫວັດອຸບົນລາຊະທານີແຫ່ງລາຊະອານາຈັກໄທ ເພື່ອແນໃສ່ການເຊື່ອມໂຍງ, ຊຸກຍູ້, ເປີດໂອກາດໃນການລົງທຶນ, ການຄ້າ, ການທ່ອງທ່ຽວ ແລະ ການຮ່ວມມືອັນໃໝ່ຕາມແນວທາງເສດຖະກິດຕາເວັນອອກຕາເວັນຕົກ. ໂອກາດນີ້, ທ່ານນາງ ຫງວຽນ ມິງຮັງ ຮອງລັດຖະມົນຕີກະຊວງການຕ່າງປະເທດ ສສ ຫວຽດນາມ ກໍມີຄຳເຫັນວ່າ ຄວາມມານະພະຍາຍາມຂອງຄະນະພັກ, ຄະນະກຳມະການປະຊາຊົນນະຄອນດານັງ, ຄະນະພັກອົງການປົກຄອງແຂວງຈຳປາສັກ ແລະ ສະຖານກົງສູນໃຫຍ່ຫວຽດນາມປະຈຳພາກໃຕ້ລາວ ພ້ອມກັບບັນດາທ້ອງຖິ່ນຂອງລາວ, ຫວຽດນາມ ໄດ້ຮ່ວມກັນຈັດຕັ້ງເວທີທີ່ມີຄວາມໝາຍຍຸດທະສາດ ແລະ ແທດເໝາະຕອບສະໜອງຄວາມຮຽກຮ້ອງຕ້ອງການການພັດທະນາຂອງສອງປະເທດໃນໄລຍະໃໝ່. ລະບົບຕ່ອງໂສ້ການສະໜອງຂອງພາກພື້ນ ແລະ ທົ່ວໂລກ, ຄວາມເຂັ້ມແຂງຂອງຕ່ອງໂສ້ການສະໜອງນີ້ ແມ່ນຢູ່ໃນຄວາມໄດ້ປຽບທີ່ສົມບູນແບບລະຫວ່າງທ້ອງຖິ່ນພາກກາງ ແລະ ພາກໃຕ້ຂອງລາວ, ມີທ່າແຮງທາງດ້ານທີ່ດິນຂະໜາດໃຫຍ່ ແລະ ມີທ່າແຮງອັນໃຫຍ່ຫຼວງທາງດ້ານພະລັງງານ, ກະສິກຳ, ປ່າໄມ້ ແລະ ຊັບພະຍາກອນ. ບັນດາແຂວງພາກກາງຂອງຫວຽດນາມ, ໂດຍມີນະຄອນດານັງເປັນໃຈກາງ, ແມ່ນປະຕູສູ່ທະເລທີ່ໃກ້ທີ່ສຸດ, ມີລະບົບທ່າກຳປັ່ນນ້ຳເລິກ, ພາກພື້ນໂຄງລ່າງຄົມມະນາຄົມທີ່ທັນສະໄໝນັບມື້ມີການພັດທະນາ. ການປະສົມປະສານນີ້ບໍ່ພຽງແຕ່ເປັນການເພີ່ມພູນຄູນສ້າງຂອງສອງພາກພື້ນເທົ່ານັ້ນ, ແຕ່ຍັງເປັນການສຳເລັດລະບົບຕ່ອງໂສ້ ຫັນບັນດາຜະລິດຕະພັນກະສິກຳ, ຊັບພະຍາກອນ ແລະ ພະລັງງານສູງສຸດຂອງສອງປະເທດພວກເຮົາໄປສູ່ຕະຫຼາດໂລກ ດ້ວຍຄ່າໃຊ້ຈ່າຍທາງດ້ານການຂົນສົ່ງທີ່ເໝາະສົມທີ່ສຸດ, ບົນຈິດໃຈແບ່ງຄວາມຮັບຮູ້ຢ່າງເລິກເຊິ່ງກ່ຽວກັບຄວາມສຳຄັນຂອງການຊຸກຍູ້ສົມທົບກັນດ້ານຍຸດທະສາດດ້ວຍຈິດໃຈທີ່ຮີບດ່ວນ ແລະ ມີປະສິດທິຜົນ. ຂ້າພະເຈົ້າຫວັງວ່າເວທີປາໄສຂອງພວກເຮົາຈະໄດ້ແລກປ່ຽນບັນດາມາດຕະການ, ວິທີການ ແລະ ບັນລຸໄດ້ບັນດາໝາກຜົນສະເພາະ ເພື່ອໃຫ້ພວກເຮົາສາມາດກໍ່ສ້າງແລວທາງເສດຖະກິດຕາເວັນອອກຕາເວັນຕົກ ເປັນແລວທາງເສດຖະກິດເຊື່ອມໂຍງຢ່າງຮອບດ້ານ, ນັບແຕ່ພື້ນຖານໂຄງລ່າງການຄ້າ, ການລົງທຶນ, ການທ່ອງທ່ຽວ, ວັດທະນະທຳ, ການກໍ່ສ້າງແລວທາງເສດຖະກິດຕາເວັນອອກຕາເວັນຕົກໃຫ້ກາຍເປັນແລວທາງການຊຸກຍູ້ເຕີບໂຕໃໝ່, ໂດຍສະເພາະແມ່ນເສດຖະກິດສີຂຽວ, ເສດຖະກິດດິຈິຕອນ, ນະວັດຕະກຳ, ກໍ່ສ້າງແລວທາງເສດຖະກິດຕາເວັນອອກຕາເວັນຕົກ ເປັນແລວທາງໜຶ່ງເພື່ອຮັບປະກັນການພັດທະນາແບບຍືນຍົງ, ມີປະຊາຊົນເປັນໃຈກາງ, ຮັບປະກັນຄວາມປອດໄພທາງດ້ານພະລັງງານ, ຄວາມໝັ້ນຄົງທາງດ້ານສະບຽງອາຫານ. ຈາກນັ້ນ, ການນຳນະຄອນດານັງ ສສ ຫວຽດນາມ, ການນຳແຂວງສະຫວັນນະເຂດ, ແຂວງສາລະວັນ, ແຂວງຈຳປາສັກ, ແຂວງອັດຕະປື, ແຂວງເຊກອງ, ການນຳຈາກຈັງຫວັດອຸບົນລາຊະທານີ, ລາຊະອານາຈັກໄທ ກໍໄດ້ມີຄຳເຫັນ ພ້ອມທັງລາຍງານຈຸດພິເສດ, ສະພາບການລົງທຶນ, ກາລະໂອກາດ ແລະ ທ່າແຮງຂອງແຕ່ລະພາກສ່ວນ ໃຫ້ຜູ້ເຂົ້າຮ່ວມກອງປະຊຸມໄດ້ຮັບຊາບ. ຕົ້ນຕໍແມ່ນທ່າແຮງທາງດ້ານການຜະລິດກະສິກຳ, ທ່າແຮງທາງດ້ານການບໍລິການທ່ອງທ່ຽວ ແລະ ທ່າແຮງທາງດ້ານອຸດສາຫະກຳການປຸງແຕ່ງ. ນອກນີ້, ສະມາຄົມນັກທຸລະກິດລາວ-ຫວຽດນາມ ກໍໄດ້ມີຄຳເຫັນ ແລະ ແລກປ່ຽນປະສົບການໃນການພັດທະນາ, ເຮັດໃຫ້ກອງປະຊຸມມີບັນຍາກາດຟົດຟື້ນ ແລະ ມີເນື້ອໃນຄວາມໝາຍເລິກເຊິ່ງ. ໃນກອງປະຊຸມຍັງໄດ້ມີການເຊັນສັນຍາຮ່ວມມືລະດັບແຂວງ, ລະດັບພະແນກການ ແລະ ສະມາຄົມທຸລະກິດຢູ່ແຂວງພາກກາງ, ພາກໃຕ້ຂອງລາວ, ຫວຽດນາມ ເພື່ອສືບຕໍ່ການຮ່ວມມືຮອບດ້ານພັດທະນາໃນຕໍ່ໜ້າ.